ຈ້ງການ, ຜູ້ປະກອບການຕ້ອງຕິດສະຫຼາກສິນຄ້າໃສ່ກະຕ່າຂອງຂວັນ ຫຼື ຊຸດຄຸສັງຄະທານກ່ອນຈຳໜ່າຍ. ເນື່ອງຈາກທີ່ຜ່ານມາພົບບັນຫາຫຼາຍປະການ ເຊັ່ນ ການຈຳໜ່າຍສິນຄ້າໝົດອາຍຸ, ສິນຄ້າທີ່ບໍ່ໄດ້ມາດຕະຖານ ຫຼື ບໍ່ມີສະຫຼາກສະແດງຂໍ້ມູນທີ່ຈະແຈ້ງ, ເຮັດໃຫ້ຜູ້ບໍລິໂພກມີຄວາມສ່ຽງຕໍ່ການໄດ້ຮັບສິນຄ້າທີ່ບໍ່ມີຄຸນນະພາບ, ເຊິ່ງອາດສົ່ງຜົນກະທົບຕໍ່ສຸຂະພາບຂອງປະຊາຊົນ ແລະ ເກີດຄວາມເສຍຫາຍຕໍ່ຊັບສິນ. ກະຊວງອຸດສາຫະກຳ ແລະ ການຄ້າໄດ້ອອກແຈ້ງການເມື່ອວັນທີ 19 ມີນາ 2025 ໂດຍກຳນົດໃຫ້ຜູ້ປະກອບການທີ່ຈຳໜ່າຍກະຕ່າຂອງຂວັນ ແລະ ຊຸດຄຸສັງຄະທານ ຕ້ອງຕິດສະຫຼາກຂໍ້ມູນສິນຄ້າກ່ອນນຳອອກຈຳໜ່າຍ, ເຊິ່ງມີເປົ້າໝາຍເພື່ອປ້ອງກັນການຈຳໜ່າຍສິນຄ້າໃກ້ໝົດອາຍຸ ຫຼື ສິນຄ້າທີ່ບໍ່ໄດ້ມາດຕະຖານ. ໂດຍມາດຕະການນີ້ກຳນົດໃຫ້ຜູ້ປະກອບການໃນຂອບເຂດທົ່ວປະເທດ ຕ້ອງຕິດສະຫຼາກສິນຄ້າເປັນພາສາລາວ ໃສ່ກະຕ່າຂອງຂວັນ ແລະ ຄຸສັງຄະທານ, ໂດຍລະບຸເນື້ອໃນຄື ຈຳນວນສິນຄ້າ, ຊະນິດສິນຄ້າ, ວັນເດືອນປີໝົດອາຍຸ, ຊື່ວິສາຫະກິດ ຫຼື ຮ້ານຄ້າທີ່ຈຳໜ່າຍ ພ້ອມເບີໂທຕິດຕໍ່. ນອກນັ້ນ, ສິນຄ້າທີ່ມາປະກອບຕ້ອງເປັນສິນຄ້າຕົງປົກດ້ານນອກກົງກັບດ້ານໃນ. ທັງນີ້, ໃຫ້ພະແນກອຸດສາຫະກຳ ແລະ ການຄ້າແຂວງ, ນະຄອນຫຼວງ ແຕ່ງຕັ້ງເຈົ້າໜ້າທີ່ການຄ້າ ໂດຍສົມທົບກັບຫ້ອງການອຸດສາຫະກຳ ແລະ ການຄ້າເມືອງ, ນະຄອນ ເອົາໃຈໃສ່ໃນການໂຄສະນາເຜີຍແຜ່ວຽກງານປົກປ້ອງຜູ້ຊົມໃຊ້ ແລະ ລົງຕິດຕາມກວດກາບັນດາຮ້ານຄ້າທີ່ຂາຍກະຕ່າຂອງຂວັນ ແລະ ຄຸສັງຄະທານຢ່າງເປັນປົກກະຕິ, ໂດຍສະເພາະກ່ອນເທດສະການງານຕ່າງໆ ເປັນຕົ້ນ ປີໃໝ່ລາວ, ປີໃໝ່ສາກົນ ແລະ ວັນສຳຄັນຕ່າງໆ. ກໍລະນີຫາກພົບເຫັນການລະເມີດ, ໃຫ້ນຳໃຊ້ມາດຕະການຕາມກົດໝາຍ ແລະ ລະບຽບການຢ່າງເຂັ້ມງວດ. ທ້າຍນີ້, ແນະນຳໃຫ້ຜູ້ບໍລິໂພກເລືອກຊື້ກະຕ່າຂອງຂວັນຈາກຮ້ານຄ້າທີ່ໜ້າເຊື່ອຖື ແລະ ຂໍໃບເສັດ ຫຼື ຫຼັກຖານການຊື້ຂາຍ ເຊັ່ນ ໃບບິນ ຫຼື ຫຼັກຖານການໂອນເງິນ ເພື່ອໃຫ້ສາມາດຮຽກຮ້ອງ ຫຼື ຂໍຄືນສິນຄ້າໄດ້ ຫາກພົບວ່າສິນຄ້າບໍ່ມີຄຸນນະພາບ ຫຼື ບໍ່ໄດ້ມາດຕະຖານ. ນີ້ຖືເປັນອີກໜຶ່ງມາດຕະການທີ່ຊ່ວຍເສີມສ້າງຄວາມເຊື່ອໝັ້ນໃຫ້ກັບຜູ້ບໍລິໂພກ ແລະ ຍົກລະດັບມາດຕະຖານສິນຄ້າໃນປະເທດລາວ. ທຸກຄົນຄິດເຫັນແນວໃດ? ຮ່ວມສະແດງຄວາມຄິດເຫັນກັນເຂົ້າມາໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.